ພໍແຕ່ແຄະຢາງແລ້ວກໍເປັນອັນຫິວເຂົ້າແລ້ວທຸກຄົນ. ກວ່າລິງຊິແຄະຢາງແລ້ວເນາະຈ້າ ກໍຈົນວ່າ 8 ໂມງ. ເຈົ້າຂອງເພິ່ນລຸກຕັ້ງແຕ່ທ່ຽງຄືນພຸ້ນເດ້. ຈັ່ງວ່າຍ່າງຕັ້ງ 7-8 ຊົ່ວໂມງ ມັນກໍຊິບໍ່ແປກແຫຼະທີ່ມັນຊິຫິວເຂົ້າ. ຫຼັງຈາກທີ່ກັບລົງມາຮອດເຮືອນ ລິງກໍປ່ຽນເສື້ອຜ້າເລີຍເນາະຈ້າ. ທັນໄດ້ອາບນ້ຳດອກເດ້ທຸກຄົນ ແຕ່ວ່າປ່ຽນເສື້ອຜ້າສາກ່ອນ. ແນວວ່າເສື້ອຜ້າຊຸດຂີ້ຢາງນະ ມັນເໝັນ ແລ້ວມັນກໍປຽກ. ໃນຈອກຢາງມັນມີນ້ຳຫັ້ນນະທຸກຄົນ ຊິດໄປຊິດມາກໍເລີຍປຽກ. ກັບມາຮອດກໍເລີຍປ່ຽນເສື້ອຜ້າ ແລ້ວກໍຟ້າວມາດັງໄຟໜຶ້ງເຂົ້າ. ຄັນແມ່ນປົກກະຕິທຳມະດາ ມັນກໍຊິບໍ່ຫິວແຮງດອກທຸກຄົນ ເພາະວ່າກໍກິນເວລານີ້. ແຕ່ວ່າອັນມື້ນີ້ນະ ມັນຍ່າງດົນໂພດເນາະຈ້າ 7-8 ຊົ່ວໂມງ ກວ່າຊິແຄະແລ້ວເນາະ ຈົນວ່າຮອດ 8 ໂມງເຊົ້າ. ປານນັ້ນກໍຍັງຫ້າວດອງໆ ທຸກຄົນເອີຍ ຍັງຢາກເຮັດວຽກນີ້ຕໍ່. ກໍເຮັດແນວໃດໄດ້ເນາະ ກໍແນວຜົນຜະລິດມັນຄຸ້ມຄ່າ. ແຕ່ວ່າລອບນີ້ນະ ໄດ້ບໍ່ຫຼາຍ ໄດ້ພໍແຕ່ຄ່າກັບເຂົ້າ ກໍຍ້ອນວ່າຝົນຕົກທຸກມື້ທຸກມື້ເລີຍທຸກຄົນ. ຕອນແລກກໍນຶກຢູ່ໃນໃຈ ຝົນສະມາຕົກແຕ່ແຖວນີ້ແທ້ເນາະ ເພາະວ່າເຫັນຫຼາຍໆບ່ອນເພິ່ນບອກວ່າຝົນບໍ່ຕົກ. ແຕ່ພໍລິງລົງຄລິບໄປ ຫຼາຍຄົນກໍເມັ້ນວ່າບໍ່ໄດ້ຢາງຄືກັນລອບນີ້. ບາງຄົນຫັ້ນເນາະ ເຖິງກຳນົດຂາຍແລ້ວກໍບໍ່ໄດ້ຂາຍ. ຄືຈັ່ງລິງລອບນີ້ຄືກັນ ເລີຍມາຕັ້ງຫຼາຍມື້ທຸກຄົນ. ປົກກະຕິອາທິດໜຶ່ງລິງກໍຊິໄດ້ຂາຍແລ້ວເດ້ ແຕ່ວ່າລອບນີ້ນະ ເລີຍມາເປັນ 10 ມື້. ເລີຍບໍ່ພໍເນາະທຸກຄົນ ໄດ້ໜ້ອຍກວ່າແຕ່ລະລອບອີກ. ຄືຈັ່ງວ່າລະເນາະ ໜ້າຝົນອາຊີບຕັດຢາງຈັ່ງເຮົາມັນກໍຕ້ອງເຂົ້າໃຈ. ດຽວຖ້າໜ້າໜາວໄປມັນກໍຊິໄຄແດ່ຢູ່ ແຕ່ກໍຊິຖ້າລຸ້ນລາຄາເດ້ບັດນີ້ບັດໜ້າໜາວ. ແຕ່ລິງຄິດວ່າກໍຄືຊິດີກວ່າປີທີ່ຜ່ານໆມາຢູ່ເນາະ. ມື້ນີ້ລິງກໍຊິບໍ່ໄດ້ເຮັດກັບເຂົ້າເດ້ທຸກຄົນ ຊິໜຶ້ງແຕ່ເຂົ້າລ້າໆເນາະຈ້າ ແລ້ວກໍຕຳແຈ່ວ. ບໍ່ແມ່ນວ່າຊິຈ້ຳແຈ່ວເດ້ທຸກຄົນ ລິງໃຫ້ຜູ້ຊາຍນະອອກໄປເບິ່ງກັບເຂົ້າຢູ່ທາງນອກ. ຕອນແລກກໍວ່າຊິເຮັດກິນຫັ້ນແຫຼະ ພໍແລ້ວທຸກຄົນເອີຍ ມັນສວຍແຖມກໍຍັງເມື່ອຍ ກໍເລີຍວ່າມື້ນີ້ນະຊິໜຶ້ງເຂົ້າ ແລ້ວກໍອອກໄປຊື້ກັບເຂົ້າຢູ່ທາງນອກ ໃຫ້ຜູ້ຊາຍໄປເບິ່ງປີ້ງໄກ່ເນາະຈ້າ. ໄປເບິ່ງປີ້ງໄກ່ວ່າເອົາມາປັ້ນກັບເຂົ້າໜຽວຮ້ອນໆ ກໍເລີຍຕຳແຈ່ວລໍເລີຍທຸກຄົນເອີຍ. ຈັກຊິໄດ້ຢູ່ບໍ່ປີ້ງໄກ່ ຖ້າບໍ່ໄດ້ມາກໍຊິໄດ້ຈ້ຳແຈ່ວນີ້ລະ ກິນກັບເຂົ້າໜຽວ. ແຈ່ວທີ່ລິງຕຳນີ້ແຊບບັກຄັກເລີຍເດ້ທຸກຄົນ. ຕຳໝາກພິກຜົງເນາະຈ້າ ໃສ່ກັບຜັກຫອມປ້ອມແບບນີ້ນະ ມັນເຂົ້າກັນຄັກ ກັບເຂົ້າໜຽວຮ້ອນໆ ເວລາຫິວນີ້ກໍແຊບຄັກປານຫຍັງພຸ້ນເດ້. ບໍ່ໄດ້ຖ້າໃຫ້ມີກັບຄົງກັບເຂົ້າກໍໄດ້ ຍາມຫິວມານີ້ ປັ້ນເຂົ້າໜຽວຮ້ອນໆ ຈ້ຳໂປະຈ້ຳໂປະນີ້ ໂອ້ຍ ເຂົ້າກັນປານຫຍັງ. ຖ້າວ່າຍາມບໍ່ຫິວກໍບໍ່ຄິດຢາກເດ້ລະ. ແຕ່ວ່າມື້ນີ້ກໍຊິຕຳໄວ້ຖ້າເນາະທຸກຄົນ ຊິໄດ້ບໍ່ໄດ້ກໍບໍ່ເປັນຫຍັງ ຢ່າງໜ້ອຍໆກໍຍັງມີແຈ່ວຈ້ຳກັບເຂົ້າໜຽວຮ້ອນໆ. ແລະເຂົ້າໜຽວມື້ນີ້ກໍໜຶ້ງບັກຫຼາຍອີກຕາມເຄີຍເນາະຈ້າ ຢ້ານວ່າພາກັນຫິວຕອນເດິກຫັ້ນນະ ຢ້ານມາກິນເຂົ້າ ກໍເລີຍໝາກເຂົ້າບັກຫຼາຍທຸກຄົນເອີຍ. ແລະສຸດທ້າຍເຮົາກໍໄດ້ປີ້ງໄກ່ມາເນາະຈ້າ ໄດ້ຮອດລອດຊ່ອງພຸ້ນນາ ກິນຂອງຄາວແລ້ວກໍກິນຂອງຫວານຕໍ່.